ກາບສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິມາເຮັດຫຍັງເກາະ? ອັນນີ້ຄືກະທຽມ ສີມືເມຍ ເຮັດຈຽວ ທຽມໃໝ່ທຸກຄົນ ບໍ່ແມ່ນກະທຽມຈຽວ. ມື້ນີ້ເຮົາຊິເຮັດກ໋ວຍຕຽວກິນແມ່ນບໍ່ເດີ? ເຮັດກ໋ວຍຕຽວ ເຮັດຫຍັງກິນ? ກະທຽມຊັອກໂກແລັດ ກະທຽມ ກະທຽມ ຊັອກໂກແລັດ. ເອົາຕັກໃສ່. ສະບາຍດີທຸກຄົນ, ມື້ນີ້ກໍມາພໍ້ກັບບ່າວໂທນຄືເກົ່າອີກແລ້ວເນາະທຸກຄົນເອີຍ. ມື້ນີ້ບ່າວໂທນຊິມາຈັດເມນູເດັດໆເນາະທຸກຄົນເນາະ, ແມ່ບ້ານເພິ່ນຈັດໃຫ້. ຕອນນີ້ເຮົາກຳລັງແກະເນາະທຸກຄົນເອີຍ. ອັນນີ້ກໍຄືເສັ້ນກ໋ວຍຕຽວເນາະທຸກຄົນເນາະ, ເສັ້ນເລັກເນາະທຸກຄົນເອີຍ. ອັນນີ້ກໍເປັນເນື້ອໝູ ເນື້ອໝູ ແລ້ວກໍມີຜັກຂຶ້ນຊ່າຍ ແລ້ວກໍຜັກບຸ້ງເນາະທຸກຄົນເນາະ, ແລ້ວກໍກະດູກໝູນີ້ແຫຼະ ກະດູກໝູ. ຕໍ່ມາເຮົາກໍຊິມາປຸງນ້ຳຊຸບເນາະທຸກຄົນເນາະ, ບໍ່ໃສ່ຫຍັງຫຼາຍທຸກຄົນເອີຍ, ຊອດນ້ຳມັນຫອຍຢ່າງດຽວ ແຊບຄືກັນແຫຼະທຸກຄົນເອີຍ. ບາດນີ້ກໍຊິມາຮອດຂັ້ນຕອນເວລາເຮົາລວກແລ້ວເນາະທຸກຄົນເນາະ, ເຮົາກໍຈະມາໃສ່ຕະແກງລວກເນາະທຸກຄົນເອີຍ. ຈັ່ງໃດກໍຢ່າເພິ່ງເບື່ອກັນເດີ, ກໍຊິມີເຮັດຄລິບ ເຮັດກັບຄົງກັບເຂົ້ານີ້ແຫຼະ. ຈັ່ງໃດກໍຢ່າເພິ່ງເບື່ອກັນທຸກຄົນເອີຍ. ເຮົາຊິມາໃສ່ຕະແກງລວກເນາະ, ໃສ່ເຝີລົງໄປ ແລ້ວກໍເສັ້ນກ໋ວຍຕຽວແຫຼະທຸກຄົນ, ແລ້ວກໍໃສ່ເນື້ອໝູນິດໜ້ອຍເນາະ. ອັນນີ້ກໍຄືເມຍຖ່າຍໃຫ້ເນາະທຸກຄົນເນາະ, ບັງຄັບເມຍໄດ້ຖ່າຍກໍໄດ້ທຸກຄົນເອີຍ. ເອົາມາໃສ່ຜັກບຸ້ງນິດໜ້ອຍ ໃສ່ຕອກໆເຂົ້າໄປ. ຫັນມາທາງນີ້ນ້ຳຮ້ອນກໍເດືອດໄດ້ທີ່ແລ້ວທຸກຄົນເອີຍ, ເຮົາກໍເອົາລົງໄປ ເອົາລົງໄປຈອກໆໆ ແລ້ວກໍເອົາບ່ວງສັບໆໆ ເລັກນ້ອຍ ກໍຂັ້ນຕອນກໍເສັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ເຮົາກໍມາໃສ່ຖ້ວຍເລີຍນະທຸກຄົນເອີຍ. ອັນນີ້ເຮົາກໍລວກແລ້ວຮຽບຮ້ອຍເນາະທຸກຄົນເນາະ, ເຮົາລວກແລ້ວ. ອັນນີ້ກໍທີ່ແມ່ບ້ານເພິ່ນລວກ ໃຫ້ສັນລວກໃຫ້ບໍ່? ຕອນແລກກໍວ່າຊິລວກໃຫ້ເມຍກິນ, ຖາມເມຍ ເມຍກໍວ່າບໍ່ເປັນຫຍັງ ເພິ່ນວ່າລວກເອງ. ມາຕອນນີ້ເຮົາກໍມາໃສ່ຜັກຂຶ້ນຊ່າຍເນາະທຸກຄົນເນາະ. ຂັ້ນຕອນຕໍ່ມາເຮົາກໍຕັກນ້ຳໃສ່ເລີຍທຸກຄົນເອີຍ. ບ່ວງນີ້ກໍໝານແດ່ໄດ໋ທຸກຄົນເອີຍ, ຈ້ອງນີ້ກໍໄດ້ ໝານກະດູກອ່ອນພຸ້ນໃດ໋, ມັນບໍ່ແມ່ນໄດ໋ເນາະທຸກຄົນ ມັກຕ່ອນ. ກໍຈະມາໃສ່ກະທຽມເນາະທຸກຄົນເນາະ, ກະທຽມຈຽວ ສີມືເມຍຫັ້ນແຫຼະ ກະທຽມໃໝ່. ເຮົາໃສ່ກະທຽມໄປແລ້ວ ໃຫ້ມັນ ພໍມັນຫອມເນາະທຸກຄົນເນາະ, ເຮົາມາໃສ່ພິກຈຽວເນາະ. ອັນນີ້ບ່າວໂທນຈຽວເອງ, ບ່າວໂທນຈຽວ ບ່າວໂທນບໍ່ໃສ່ນ້ຳຕານເນາະທຸກຄົນ, ຮູ້ສຶກວ່າມັນເຜັດແຮງອີ່ຫຼີ, ບ່າວໂທນໃສ່ເຜັດໂພດອີ່ຫຼີ, ກິນຫຼາຍບໍ່ໄດ້ທຸກຄົນ ແສບເບິດ. ຈັກເຜັດບໍ່ເຜັດລະທຸກຄົນເອີຍ, ປາກນີ້ແດງຫຶ່ງຢູ່. ຄລິບນີ້ບ່າວໂທນກໍບໍ່ໄດ້ໃສ່ເສື້ອເນາະທຸກຄົນ, ບ່າວໂທນບໍ່ໄຫວອີ່ຫຼີ ມັນຮ້ອນທຸກຄົນເອີຍ. ຈັ່ງໃດກໍມາເດີ ມາກິນນຳບ່າວໂທນເດີທຸກຄົນເອີຍ. ຕໍ່ມາເຮົາກໍຈະໄປໃສ່ນ້ຳຫຍັງເກາະ ຊອດພິກເນາະທຸກຄົນເນາະ. ມາເດີ ຈັ່ງໃດກໍມາແຊບໆນຳບ່າວໂທນທຸກຄົນເອີຍ. ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊແດ່ເດີ. ພາກຜິດພາກຖືກກໍຂໍໂທດຂໍອະໄພຫຼາຍທຸກຄົນເອີຍ. ໃສ່ກະປິລົງໄປໜ້ອຍໜຶ່ງທຸກຄົນເອີຍ, ແລ້ວກໍບີບຄວາມສົ້ມລົງໄປ ນັ້ນລະ. ເອົ້າ ຈັ່ງໃດກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນເອີຍ, ບາຍບາຍ. ໄປຊ້ຳເຝີບ້ານເຮົາລະ ມາໆ ທຸກຄົນເອີຍ.